ກໍກຳລັງຍ່າງຂຶ້ນຖ້ຳເນາະ. ຫຼັງຈາກຂຶ້ນມາກໍຊິມີແທ່ນບູຊານະ ບູຊາ. ເອົາປາລາໂດມາແຕ່ໄທ ຂ້າມນ້ຳມັນນີ້ ຊິເມືອນຳກົ້ນໄດ໋ ຢ້ານລົ້ມໄດ໋ນີ້ນະ ຍັງຖ້າຢູ່ນີ້ນະ. ບູຊາລະແມ່. ເອີ ບູຊາລະແມ່. ເອົາ ບູຊາໝົດຈົນນີ້ ມີແຕ່ອີ່ເມືອພຸ້ນ ໂອ້ ບັດນີ້ ຈຸດະ ໝາກກະໂພງນີ້ ຈຸດເທິງແລ້ວ. ບໍ່ ເອົາໄວ້ສອງໜ່ວຍ ໂອ້ ມີສາມເດ້. ຈຸດເທິງມັນແບນມາ. ເຮົາບໍ່ມີອັນນັ້ນ ສິ້ນນຸ່ງ ເອົາອັນນີ້ແມ່ນທຸກຄົນ ໄວ້ ລືມຄຳແປນີ້ ໄວ້ທ່ອງຄຳແປ ເວົ້າກໍແລ້ວເນາະ. ທ່ອງກໍໄດ້ດອກ ລັດຄິວແລ້ວເນາະ. ເພິ່ນເຮັດອັນນີ້ ເຮັດໝູ່ບ້ານ ຜູ້ເມືອຖ້ຳນະ. ໂອ້ ເພິ່ນມາ ແລ້ວວ່າມາຕົວເອງມາຊອກຢາ. ທາງຂຶ້ນຄ່ອນຢາກຊັນເນາະ. ບອກຈະມ່ອມຕົວນັ້ນຕີຊະກໍແລ້ວນະ. ນີ້ກໍຂຶ້ນພູເນາະ ຂຶ້ນພູ ໂອ້ຍ ເລັ່ງຊັນເຕີບ. ໂອ້ຍ ກະໄດ້ຈັບແຕ່ບ່ອນເຮົາບູຊາ ໂອ້ ແພງ ຮອດມັນຂຶ້ນແທ່ນຫັ້ນ ພໍດີ 60 ແມັດ ລາວກໍໃຫ້ຄິດໄລ່ວ່າ ມັນຈະກອດ ມັນແມັດໜຶ່ງ ເຮົາຕ້ອງໄດ້ເຮັດສອງນະ ແມັດໜຶ່ງ ສອງຂັ້ນນີ້. ໂອ້ຍ ເມື່ອຍ. ທາງໜ້າເອົາຂີ້ດິນໃສ່ ລາວເອົາຂີ້ດິນນວດເອົາ ກໍແຕ່ຕີນນະ ບ່ອນເຮັດເປັນບັກ ກໍແຕ່ຕີນນີ້. ປືນເດ້ ຂຶ້ນມາເຖິງຕົກໃຈ ແປງໃຫ້ຕົກມັນເປັນຫຍັງ. ຈຸດມາກອັນນີ້ ນີ້ແຫຼະ. ຫື? ໂອ້ຍ ຂຶ້ນພູຂຶ້ນເຂົາບໍ່ຖະໜັດ. ໂອ້ ໂອ້ຍ. ອຸ້ຍ ຈັບແຂນເພິ່ນເດີ ເຈົ້າກໍ ເອີ ແມ່ນແລ້ວ ວ່າງຢູ່ ເອົາອະ ເອົາເລີຍ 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 ອອກໄປ ຍັບໄປ ຍັບໄປ. ກໍແມ່ເກັບຜ້ານີ້ຢູ່ທີ່ຄົນໄທ.